ສະບາຍດີທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງກຸກກິກສາວລາວລ່ອງຊານເດີ້. ມື້ນີ້ເປັນເວລາປະມານ 7 ໂມງປາຍທຸກຄົນ, ໝອກເຕັມພູເລີຍມື້ນີ້ນະ, ແຕ່ວ່າຖ່າຍຄລິບຊ້າໜ້ອຍໜຶ່ງ ໝອກກຳລັງຈະຫາຍໄປເບິດແລ້ວທຸກຄົນ. ມື້ນີ້ກໍຄືຈະມາແຕ່ງຢູ່ຄົວກິນໃຫ້ທຸກຄົນເບິ່ງເນາະທຸກຄົນ. ເຊິ່ງແມ່ກິກຫາກໍໄປນາມາ ໄປສວນຢູກສວນຢາງມາ. ໂອ້ ປ້າໄປສົ່ງຕຸກຕາມາລະ ຕຸກຕາກັບບ້ານແລ້ວ. ນີ້ ມື້ນີ້ແມ່ກິກຊິມາແຕ່ງກິນເມນູສຸດແປກອີກລະມື້ນີ້ນະທຸກຄົນ. ມື້ນີ້ເພິ່ນວ່າເພິ່ນຈະນຳສະເໜີເມນູອີ່ຫຍັງວະ ເຮັດອັນອົ່ວຊີ້ນໃສ່ໃບອັນໝາກອຶເນາະແມ່ເນາະ, ເພາະວ່າອັນຊອກດອກໝາກອຶຫັ້ນບໍ່ມີ ເລີຍຕ້ອງໄດ້ເອົາໃບມັນມາເຮັດ. ແຕ່ວ່າກໍໜ້າຈະເປັນກິນຢູ່ ເພາະວ່າ ແມ່ເຄີຍເຮັດລະຫວາ? ອັນນີ້ມັນດອກນ້ອຍໆ ແຕ່ວ່າຊິເອົາມາໃສ່ໃບມັນທຸກຄົນ ແລ້ວເອົາກະຫໍ່ໆໆ ແລ້ວເຮົາກະໜຶ້ງເນາະ. ເລີ່ມລ້າງໃບມັນກັນ ໃບມັນກະຊິເປື້ອນເລີຍ ເພາະວ່າມັນປົ່ນກັນຢູ່. ເອົາ ສະດາກິນນ້ຳ ສະດາ ແມວ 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 ເດ້ກິນນ້ຳ. ອັນນີ້ມັນໃບມັນຂົມໆຫຼົ່ນ. ເອົາແລ້ວໄມ່ທັນມີ ມີຢູ່ດອກເດັດເອົາ. ອັນນີ້ມັນໃບມັນ ມັນຂາຍກວ່ານັ້ນແຫຼະເນາະ. ແມ່ເອົາໄປຕົ້ມແລ້ວມັນກໍບໍ່ຂາຍແລ້ວຕິເນາະ. ຕົ້ມນ້ຳ ຕົ້ມນ້ຳຂາຍ ກໍບໍ່ປານໃດ. ມີຫອມ ໂອ້ຍ ເຮັດອົ່ວຊີ້ນ ບໍ່ແມ່ນເສື້ອດອກອຶ ເສື້ອເບີອຶ ບໍ່ມີດອກ. ເອົາເບີມັນຫໍ່ ເບີມັນຫໍ່ເດ້ ເອົາໄປເຮັດກິນ ໄປຊິເດີອັນນີ້. ສຸພັກແດ່. ເອົາມາລ້າງເຖີ ະ. ແລ້ວທຸກຄົນ ແຊບເລີຍນີ້ ແມ່ບອກເດ້ ອ່ອນໆ ມັນ. ຄົນ ອັນນີ້ເປັນຊີ້ນໝູແມ່ຕຳຮຽບຮ້ອຍລະ. ອັນນີ້ໃສ່ເປັນອັນເສັ້ນລ່ອນເດີ ເສັ້ນລ່ອນ. ອຸ້ຍ ເປັນອັນນີ້ ຫໍ່ເບິ່ງ ແມ່ຊິຫໍ່ໃຫ້ເບິ່ງ. ເຮັດອັນໃຫຍ່ໆ ແລ້ວເນາະ ສະໝຸກແລ້ວ. ຫໍ່ໃຫຍ່ໄວ້ມັນກະນານສຸກ ກໍມັນເຂົ້າໃນບໍ່ໄດ້. ມັນກະເບີມັນກະບໍ່ຮຸ່ງພໍນີ້. ຄິດບໍ່ເຫັນຕຸກຕາເມືອຊ້ຳບໍ່? ເຂົ້າໄປກວດເຮືອນຕິ. ຕາກັບບ້ານລະ. ຮຽບຮ້ອຍ. ໄດ້ບໍ່ຢູ່ ຫອມອັນນີ້ໄປນີ້ ເກັບໃໝ່ແລ້ວກໍແລ້ວ. ອຶຈົນເຕັມ ຍອດອຶ. ອັນນີ້ເດ້ ເຊີອັນນີ້ກ່ອນວ່າ ສຳຄັນໄດ໋ນີ້. ເອົາໄວ້ເຊີສຸດທ້າຍຊະເນາະ. ມັນດອກນ້ອຍໂພດ ດອກເຊີເທິງ ຊັ້ນຊິລິບເຂົ້າເຕັງຕາຍເບິດ. ແຕກໝົດ ນ້ອຍໆ ວ່າໃສ່ ບໍ່ໄດ້ກິນກໍບໍ່ອີ່ມນີ້ນະ. ຄຳດຽວ ແມ່ຕູ້ກິນອີ່ມຢູ່ນີ້ ແມ່ຕູ້ອີ່ມ ຈ້ຳດອກດຽວ ຢູ່ຫັ້ນລະ. ເອົາອັນຫໍ່ຊື່ໆ ທີ່ບໍ່ໄດ້ໃສ່ເບີຕອງ. ຢາກກິນກໍກິນໄດ້ ບໍ່ຢາກກິນກໍບໍ່ກິນ. ແຕ່ວ່າກິນກໍແຊບເນາະ. ຕົ້ມອອກມາແລ້ວ ໜຶ້ງອອກມາແລ້ວມັນກໍຊິອ່ອນຫັ້ນລະເນາະ. ອ່ອນແອດໆ ໂລດເລີຍ ຄັກ. ດອກແຄບໍ່ມີວ່າຍາມນີ້. ບໍ່ມີແລ້ວ ໝົດຍາມ. ເອົາ ດອກແຄເປັນຍາມຮ້ອນ. ຍາມໜາວຕິບໍ? ວ່າ ແລ້ວໄຮ່ແລ້ວນາ ຍາມບໍ່ໄດ້ເຮັດນາ ບໍ່ໄດ້ໄປນາ ຕູ້ຈານພອນກໍໄປເກັບມານີ້ຊະ. ຜັກເຮົາລ້າງຕົ້ມເຂົ້າອອກແລ້ວຕົ້ມໃສ່ຫັ້ນເນາະ. ຫຶ? ຫຼືວ່າໜຶ້ງອັນນີ້ແປັບດຽວໜຶ່ງຫວາ? ຄືຜັກຫັ້ນນະ. ໜຶ້ງອັນນີ້ແປັບດຽວ ຊິໄປເກັບຢູ່ ຄືຊິຕົ້ມເຂົ້າກິນນະ. ບໍ່ ຫຼືວ່າເອົາຕົ້ມເຂົ້າອອກລະອັນນັ້ນ. ຫັ້ນແຫຼະ ລູກເອົາຊີ້ນໄວ້ ມັນຊິຕົ້ມເຂົ້າກິນນະ. ບໍ່ ຕົ້ມເຝີ. ເອົາໄປອີກເບີໜຶ່ງກໍຄືຊິພໍ. ເອົາບໍ່? ໃບໜຶ່ງຫວາ? ໄປເກັບ ໄປເກັບອັນນັ້ນໃຫ້ແມ່ທຸກຄົນ ເກັບໃບຍອດໝາກອຶໃຫ້ແມ່ ແມ່ເອົາມາຫໍ່ໃສ່ອັນນັ້ນ ຫໍ່ໃສ່ຊີ້ນ. ກຸກກິກເວົ້າບໍ່ເປັນຂໍ້ເປັນຄວາມນະ ຈັກເປັນຫຍັງບຸ. ເປັນຂອງພະຍາບານແລ້ວ ເວົ້າບໍ່ເຖີດແລ້ວ ເຮົານີ້ນະ. ເດ້ ໝາກອຶຢູ່ນີ້ເດ້ ເຕັມເລີຍ. ເອົາຢູ່ນີ້ກໍໄດ້ນີ້ ເດ້ ໝາກອຶນະ ບໍ່ອຶດ ອຶດ ອຶດທົ່ວໃຫ້ ຊິເຂົ້າໄປໄດ້ບໍ່ນີ້? ໄດ້ຍອດອ່ອນມັນທຸກຄົນ. ເຮົາໄປເກັບດ້ານນັ້ນເອົາ. ອັນນີ້ກໍໄດ້ນະ ນີ້. ແຖມສອງໃບ ວ່າດອກນີ້ສອງດອກນີ້ ແຕ່ວ່ານ້ອຍໂພດ ສອງໃບ ພໍຢູ່ດອກນີ້. ໂອເຄ ເອົາໃບໃຫຍ່ໄປປົກກ່ອນຊະ. ອັນນີ້ກໍໃບໃຫຍ່. ຮຶບ ຫໍ່ສຸດທ້າຍເບິດ ເບິດ. ອັນນີ້ປົກຫົວມັນ ປົກ ກິນກະເພາະແລ້ວ ຫິວເຂົ້າຈັກໂມງວະທຸກຄົນ. ໂອ້ຍ ແນວກິນເຂົ້າປຽກເນາະ ພໍມັນແມ່ນຊິຫິວແລ້ວເນາະ. 7 ໂມງເຄິ່ງ. ກິນອາຫານແລ້ວນີ້ ກິນອັນໃດລະ? ເອົາເຂົ້າໄປກິນຕອນເດິກ. ອອກເລກອັນນັ້ນແທ້ເນາະ. ຈັກໝາກັດມື ບໍ່ຊື້ເລກ ຊື້ງວດດຽວ. ໝາກັດມືທຸກຄົນ ຄິດໄປແຕ່ງກິນແທນແມ່ບັກດົນໆໜຶ່ງ. ເບິ່ງໝາກັດນີ້. ເອົາມື້ໃດໄປສັກຢາອີກ? ມື້ນີ້ແຫຼະ. ມື້ນີ້ໄປສັກຢາອີກ? ບໍ່ໄປລະ. ອ້າວ ຄືບໍ່ໄປສັກໃຫ້ມັນຄົບ? ໂອ້ຍ ແຕ່ໝູ່ເຂົາຂີ້ເຫົ່າເຮັດເດີ ແມ່ບໍ່ໄດ້ລະ. ຂ້າມັນມາ. ເປັນວ່າກໍເບິ່ງ ເບິ່ງດູ ຫາຍບໍ່ຫາຍນີ້. ສັກໂລດ ສັກອີກເຂັມໜຶ່ງລະພໍ. ເຂັມໜຶ່ງເທົ່າໃດລະ? 350,000. 350,000 500 ປາຍບາດທຸກຄົນ. ເຂັມໜຶ່ງ ສາມເຂັມບັດນີ້. ນີ້ທຸກຄົນ ໂຕແມວມາຢູ່ນຳກຸກກິກລະ. ມັນຢູ່ນາ ມັນເອົາລູກມານານຳ ມັນເອົາລູກມາເຮືອນນຳ 10 ໂຕ. ເສືອດາວ ມຽວ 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 ມຽວ. ມັນກິນເຂົ້າມື້ດຽວຕຸ້ຍເລີຍເອີຍ ເນາະ. ມຽວ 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 ມຽວ. ໄປ ກິກເຮັດວຽກກ່ອນ. ທຸກຄົນ ມື້ກີ້ນີ້ເຮັດເມນູຂອງຄາວ ວັນນີ້ກິກຊິມາເຮັດເມນູຂອງຫວານໃຫ້ກິນ ຕອນກິນເຂົ້າແລ້ວ. ອັນນີ້ຈະປອກມັນກ່ອນທຸກຄົນ. ມັນຕ້ອງເອົາເຂົ້າເລິກໆບໍ່ວະ? ແກ່ໆ ທຸກຄົນ ໝາກອຶນີ້ນະ. ປອກອອກມາແລ້ວກໍຈຶ່ງສັບຕ່າງຫາກທຸກຄົນ. ວ່າປອກຍາກເວີຍທຸກຄົນ ນະ. ແມ່ບອກວ່າສະໄໝຍັງນ້ອຍ ແມ່ເອົາຢາງໝາກອຶນີ້ແຫຼະມາທາຫົວໃຫ້ກິກ ເພາະວ່າກິກຫົວໂລ້ນ. ປ້າ ປອກຍາກແຮງ. ເຮົາຈະທຳມັນນ້ຳຫວານໝາກອຶເດີ. ກິນນຳກຸບກິບບໍ່ທຸກຄົນ? ແມ່ເຮັດອັນໝົກຊີ້ນຫວາ ເອີ ບໍ່ແມ່ນ ອົ່ວ ອົ່ວໃສ່ໃບມັນ ເປັນຂອງຄາວ. ກິກຊິມາເຮັດຂອງຫວານໃຫ້ພວກກິນກັບເຂົ້າອີກ. ເອີ ໄວວ່າ. ມາທຸກຄົນ ບັດນີ້ປອກແລ້ວລະ ຊິມາເລີ່ມຊອຍໃຫ້ເປັນຕ່ອນປະມານນີ້ ຄ້ຽວກຸບໆນະຄະ. ພໍ່ມັກກິນເຂົ້າແລ້ວ ພໍ່ຈະມາກິນນ້ຳຫວານຕາມ. ແລ້ວມື້ນີ້ກໍເລີຍຊິເຮັດເມນູໃຫ້ພໍ່ກິນອີກ. ແລ້ວມັນກໍມີໝາກມ່ວງສຸກອີກເດ້ທຸກຄົນ ດຽວມື້ໜ້າຊິລອງເຮັດເຂົ້າໜຽວໝາກມ່ວງເບິ່ງ. ອັນນີ້ເຮັດເຂົ້າໜຽວໝາກອຶເນາະ ແຊບ ແຕ່ວ່າກໍບໍ່ເຄີຍກິນ. ແມ່ທຸກຄົນ ເຮັດເຂົ້າໜຽວໝາກມ່ວງ ແລ້ວກໍເຂົ້າໜຽວທຸລຽນ. ຊື້ທຸລຽນດີກວ່າ ລໍຖືກຫວຍກ່ອນນະຄະ. ແຕ່ທຸລຽນຍາມນີ້ເປັນຕາແຊບອີ່ຫຼີ ໄປກິນຢູ່ໃຕ້ ໄປກິນບຸກຢູ່ສວນນະທຸກຄົນ. ເອີ ອັນນີ້ກໍຄືໝາກອຶ ບໍ່ຄ່ອຍຫຼາຍປານໃດເດີ ແຕ່ວ່າເຮືອນກິກຫັ້ນນະ ເຮັດນ້ຳຫວານນະ ບໍ່ເຄີຍເບິດຈັກເທື່ອ ບໍ່ວ່າຊິແຊບຫຼືບໍ່ແຊບ. ເປັນນຳຫຍັງຮູ້ ເປັນນຳເຮັດຫຼາຍໂພດຕິບໍ? ໃຫຍ່ໂພດບໍ່ທຸກຄົນ? ຈົນຕົ້ມບໍ່ເປື່ອຍ. ແມ່ສຸກແລ້ວຫວານັ້ນແມ່ນະ? ເອົ້າ ໜຶ້ງອັນນັ້ນແມ່ ເອົາແມ່ມອດໃຫ້ແດ່. ມັກຄັກເລີຍ ມັນສຸກ ແລ້ວລະທຸກຄົນ. ນ້ຳຕານພໍບໍ່? ພໍຕິ ນ້ຳຕານຫຼາຍ. ມີນ້ຳຕານ ເອົາ ເກືອ. ສາຄູ ສາຄູ. ໃຫຍ່ໂພດ. ແຊ່ກ່ອນຕົວະສາຄູກະ ສາຄູບໍ່ແຊ່ກ່ອນຫວາ? ກິກມັກກິນໃຫ້ມີສາຄູຫຼາຍ. ເອົາເງິນອອກມາແມ່. ເຮັດແກງກະແຊບເດ້ບັກອຶນະ ແກງໃສ່ໜໍ່ເນາະ. ຖາມແມ່ກ່ອນມີໜໍ່ບໍ່? ເຮັດແກ ງໜໍ່ກິນສວຍ ແລ້ວກໍຊຸບຜັກກິນ. ມາທຸກຄົນ ບັດນີ້ກິກຊິມາ ເອີຍ ເສຍດາວ ກິກຊິມາໃສ່ອັນນີ້ ເພາະວ່ານ້ຳມັນເດືອດແລ້ວ. ມັນຟົງຊະເນາະ. ນີ້ ແຮງຟົງ. ໂອ້ຍ ຢ່າມາ ປ້າ ນ້ຳຫຼາຍປານນີ້ພີ່ນ້ອງ. ໂອ້ ລົດມາເຮັດວຽກແລ້ວບັດນີ້. ປ້າ ເຂົາເຈົ້າ ໄປໄດ້ບໍ່? ເຂົາເຈົ້າມາເອົາສາຍຊິນະ ພາບ້ານເຮົານີ້. ໂອ້ ເດັກນ້ອຍກໍບໍ່ມີບ່ອນອາບນ້ຳເນາະ. ນີ້ລອບຄອບເລີຍ. ເອົາເກືອໃສ່ເດີ ເດີ. ເຂັມຊະ ຄືມື້ນັ້ນຕົ້ມອັນເດີບໍ່? ວ້າຍ ໃສ່ຫຍິບມືຊ້ຳ. ມື້ນັ້ນຕົ້ມອັນເດີ. ຢ່າມັນ ບໍ່ຕ້ອງຄົນມັນ. ນີ້ທຸກຄົນ ດຽວຈັກໜ້ອຍກໍເອົາສາຄູລົງ ແລ້ວກໍເອົາອັນເດີເກາະ ນ້ຳຕານລົງກ່ອນ ວ່າຈຶ່ງເອົາອັນນັ້ນລົງ. ເອົາ ກະທິຫັ້ນນະ ກະທິຫັ້ນ ລົງນຳຫຼັງຫວາ? ໄປ ດຽວມາຖ້າປຸງນຳກັນ. ປຸງແລ້ວຈັ່ງລົງກໍໄດ້ ອັນອື່ນ ນ້ຳຕານຫັ້ນມັນຊິໃສ່ກ່ອນ ມັນຈັ່ງເປື່ອຍ. ເອົາເກືອມາໃສ່ກ່ອນ. ມາທຸກຄົນ ກິກຈະພາທຸກຄົນມາປຸງ. ອັນນີ້ແມ່ນເກືອ ໃສ່ປະມານສ່ຳນີ້ ໃສ່ໝາກນາວນຳເນາະ ຂາດແປ້ງນົວ. ຕີນ້ຳຕານໃສ່ປະມານນີ້ເລີຍ ແມ່ບອກ. ປ້ອ ຊິບໍ່ໄດ້ຕັດຂາຫວາ? ພໍກ່ອນຊະ ຢ້ານໄດ້ຕັດຂາ. ໂອ້ຍ ຍັງໜ້ອຍດຽວໜຶ່ງ ໃສ່ເບິດຊະ. ໂອ້ ລົດຍົກ ຍົກ ລົດຍົກຕົວເອງ. ໂອ້ຍ ຄລິບຂ້ອຍ ທຸກຄົນ ລົດມັນຍົກລ້ອແມ. ອໍ ຍົກສູງແທ້. ຕົກໃຈເບິດຕອນຫຼຽວຂຶ້ນມາເຫັນ. ພີ້ ລົດຍົກລໍ້ ຕີລັງກາບຶມບຳບຶມບຳເນາະ. ເກືອບໄດ້ເຫັນລົດຍົກລໍ້. ດຽວຖ້າເບິ່ງບາດມັນລົງ ມັນຊິໂຍນບຸ້ມເນາະ. ອໍ ມັນບໍ່ລົງຕິ. ໂອ້ ນ້ຳຕານຂ້ອຍ ຄົນນ້ຳຕານກ່ອນ. ໂອ້ຍ ໂອ້ຍ ມັນລົງແລ້ວທຸກຄົນ ຖ່າຍກໍໄດ້. ມາເຂົ້ານ້ຳຕານນຳ. ຄລິບເມື່ອກີ້ນີ້ຕະຫຼົກສຸດ. ມາປຸງກັນນີ້. ຕົ້ມຕໍ່. ນ້ຳຫຼາຍຫວາ? ນ້ຳຫຼາຍຫວາ? ນ້ຳອັນນີ້ນີ້ນະ ເປັນແນວນີ້ເລີຍຫວາ? ມັນຈະແຊ່ນ້ຳເຢັນເລີຍ. ເອົາໄປໃກ້ໆເດີ. ອັນນີ້ສາຄູທຸກຄົນ ແຊ່ນ້ຳຮຽບຮ້ອຍ. ຕີມັນໄດ້ ມັນເປັນກ້ອນໄດ້. ເລີ່ມແຕ່ງກິນເປັນລະ. ເຖົ້າລະຕິ. ຄ້ຽວເອັດລະຄ້ຽວຄົນທາງລຸ່ມ. ຢ່າຄົນແຮງເດີ ຄ່ອຍຂູດໄປຂູດມາ ຊິບໍ່ເປັນໂຈກໝາກອຶນະ. ເອີຍ ຮ້ອນ. ແຊບນີ້ ປ້າຕິດລະ. ຂູດ ຂູດ ຂູດ. ເຮັດແຮງຫຼາຍ ໝາກອຶຊິເປື່ອຍ. ເຮັດບໍ່ເບິດຈັກເທື່ອ ໄອ້ກິນມາບ້ານນະ. ໄປເອົາກະທິມາເສີບນີ້ ພໍດີບໍ່ແລ້ວນະ ມັນເຢັນພຸ້ນແລ້ວເນາະ. ນ້ຳຕານບັກຫຼາຍ ໆ ເຊື່ອຫຼາຍແທ້ຊັ້ນ ຈະບອກວ່າເບິດ. ຫວານຫຼາຍກໍບໍ່ໄດ້ແຊບເດ້ ແມ່ກໍບໍ່ໄດ້ມັກເດ້. ໃສ່ເບິດເລີຍຫວາ? ຕົ້ມໝາກອຶຫຼືຕົ້ມສາຄູເດີ. ສາມຖົງທຸກຄົນ. ຄ່ອຍໆ ເຂົາກໍຕ້ອງເຮັດອັນນີ້ຄ່ອຍໆ. ແຊບໆ ກໍອັນນີ້ນະ. ຫອມ ເປັນຊອງ. ຊິມກ່ອນ. ເອົາລົດໄປສຽບບໍ່? ແຊບໆ ຮູ້ສຶກວ່ານ້ຳໜັກຂຶ້ນຢູ່ທຸກຄົນ. ຄ່ອຍຕີເຮີ ມັນຂຶ້ນຂອບ. ປ່ອຍເລີຍ. ປາ ຂຶ້ນຂອບໄປແທ້ມັນ ຂຶ້ນຂອບໄປບ້ານເດີ. ມັນກະເສຍຫາຍໄປຂຶ້ນຂອບໝໍ້ຫັ້ນເດ້. ໂອ້ຍ ໝາກອຶເປື່ອຍແທ້ໆ. ຂູດກົ້ນມັນ ມັນຖືກຄວາມຮ້ອນແລ້ວມັນລະລາຍເອງດອກ. ຂູດຄ່ອຍໆ ເອີ ຂູດຢູ່ນີ້ເດີ. ໝົດແລ້ວຫວາ ກະທິ? ຢູ່ໃນຕູ້ເຢັນກໍມີ ຊິເອົາໃສ່ອີກບໍ່? ບໍ່ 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 ມັນຊິອອກຂີ້ເຫຼັກ. ແຕ່ຕອນມັນຟົດນີ້ແຫຼະ ເຈັບ ເຈັບນຳເນາະ. ບົວໆ ຫັ້ນນະ. ເອົາອັນນັ້ນຈິກ ອັນໂຕມັນເປັນກ້ອນນັ້ນເດີ. ວ່າ ຈັກໜ້ອຍກໍໄດ້ລະຕິ ເບິ່ງອັນຂອງສະປູດູມັນ ຄັນເຫັນເມັດໃສ່ລະໄດ້ລະ. ເອີ ແມ່ນເຂົາເຈົ້າໄປສອນພວກຢູ່ນາເຮົາ ໄດ້ຫວາ? ແມ່ນ້ອຍກັບແມ່ແອກຳລັງໄປ. ແມ່ກໍເຫັນຫອຍເຂົາສອນກໍ ໄດ້ຕິ ເພິ່ນວ່າເຂົາເຈົ້າມາກິນບໍ່ໄດ້ຫຼາຍລະ. ແມ່ເຈັບມືຕິ. ຊວນໄອ້ອູ້ໄປ ຢູ່ກົ້ນອັນນັ້ນ ຮະ ຢູ່ກົ້ນຄຸ ກົ້ນໂບະຈອງ. ໝູນກ້ອງມາ ນີ້ທຸກຄົນ ອັນນີ້ກໍຄືບັກອຶ ເອີ ບໍ່ແມ່ນ ນ້ຳຫວານໝາກອຶເດ້. ກີກເຮັດເດີ ເຮັດນ້ຳຫວານຄັ້ງທີສອງ. ສະຄູຍັງລອຍຢູ່ທຸກຄົນ. ໄປບ້ານເນາະ ເອົາຂີ້ຊາຍຢູ່ນີ້ເນາະ. ທຸກຄົນ ໜຶ່ງອັນນັ້ນເຮົາອອກມາເປັນປະມານນີ້ ອີແມ່ເອົາໃບມັນອອກ ເປັນໄດ້ເຫຍາະອອກ. ເອົາໄວ້ກໍຄືຊິບໍ່ມີຜູ້ກິນ. ນີ້ແມ່ນໜຶ່ງຜັກກັບທຸກຄົນ ນີ້ຜັກ ດອກບັກຫຸ່ງ ນ້ຳຫວານກະແລ້ວ ອັນໃດກະແລ້ວແລ້ວທຸກຄົນ. ແມ່ຕູ້ນັ່ງຢູ່ດ້ານອີແມ່ພຸ້ນ ແມ່ຕູ້ຈຶ່ງບໍ່ຮ້ອນ. ໂອ້ ໄປ ທຸກຄົນ ມື້ນີ້ກິກເຮັດເມນູນ້ຳຫວານ ສ່ວນແມ່ເຮັດຫໍ່ອັນນັ້ນ. ແມ່ຊ່ວຍແມ່ຕູ້ນຳແມ່. ບໍ່ ເບິ່ງເພິ່ນເດີ ເພິ່ນຊິເຮັດແນວໃດທຸກຄົນ. ນັ່ງຢູ່ພຸ້ນຊະ. ມາທຸກຄົນ ດຽວຄລິບນີ້ກິກໄປກ່ອນທຸກຄົນ ເຈີກັນໃນຄລິບໜ້າເດີ. ຄລິບນີ້ຂໍຕົວລາໄປກ່ອນ ດຽວກິນນ້ຳຫວານກ່ອນບັດນີ້ນະ. ໄປກ່ອນ ບາຍບາຍ.